ສະບາຍດີເດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາເຮັດຂົ້ວໝີ່ເດີ, ໃຫ້ໄປເຮັດພ້ອມໆກັນເລີຍ. ທຳອິດແມ່ນເຮົາຈະຈຽວຜັກທຽມກ່ອນ, ຫຼັງຈາກນັ້ນເຮົາຈະເອົານ້ຳຕານລົງໄປຈຽວເລີຍ. ການຈຽວນ້ຳຕານແມ່ນເຮົາຈະໃຊ້ໄຟອ່ອນເດີທຸກຄົນເດີ, ແຕ່ຖ້າວ່າເຮົາໃຊ້ໄຟແຮງຈະເຮັດໃຫ້ສີຂອງນ້ຳຕານນະເຂັ້ມເກີນໄປ, ແຖມລົດຊາດຂອງມັນກໍຈະອອກມາຂົມຫັ້ນນາ. ການຈຽວນ້ຳຕານແມ່ນເຮົາຈະຕ້ອງຄົນເລີຍເດີ. ເຮົາຈະສັງເກດເບິ່ງສີນ້ຳຕານເດີ, ຖ້າວ່າມັນເປັນປວກຟູຂຶ້ນມາກໍຖືວ່າໄດ້ແລ້ວເນາະ, ເຮົາກໍຕື່ມນ້ຳລົງໄປເລີຍ. ການຕື່ມນ້ຳແມ່ນເຮົາຈະບໍ່ຕື່ມຫຼາຍປານໃດເດີທຸກຄົນ, ສ່ຳພໍດີ ແລ້ວກະມາເລີ່ມປຸງລົດ. ການປຸງລົດຂອງເຮົາມື້ນີ້ແມ່ນເຮົາຈະໃສ່ຂະໜໍເຈເດີທຸກຄົນ, ແຕ່ວ່າຖ້າໃຜບໍ່ມີກໍໃສ່ຂະໜໍຕາມຄົວເຮືອນກໍໄດ້ເດີ. ຈະໃສ່ແປ້ງນົວ ແລ້ວກະໃສ່ຊີອິ້ວດຳໜ້ອຍໜຶ່ງ ເພື່ອວ່າເພີ່ມສີສັນ. ເສັ້ນໝີ່ນີ້ແມ່ນເຮົາຈະແຊ່ນ້ຳໄວ້ເດີທຸກຄົນ, ແລ້ວຫຼັງຈາກນັ້ນເຮົາຈະເອົາຂຶ້ນມາສະເດັດນ້ຳໄວ້, ແຕ່ພໍໝໍ້ຟົດແລ້ວເຮົາກໍຕື່ມເສັ້ນໝີ່ລົງໄປເລີຍທຸກຄົນ. ເຮົາກໍຊິຄົນໆໆ ຈົນກວ່າເພິ່ນຈະສຸກເນາະ, ແລ້ວກະຖືວ່າສຳເລັດ. ຂົ້ວໝີ່ຂອງເຮົາອອກມາກໍຖືວ່າໜ້າຕາສີສັນສວຍງາມດີຢູ່ເນາະທຸກຄົນເນາະ, ແຕ່ສຳລັບກິ່ນນະຫອມໆ ທຸກຄົນເອີຍ. ການເຮັດຂົ້ວໝີ່ທີ່ຈິງລະມັນກໍບໍ່ໄດ້ຍາກອີ່ຫຍັງດອກເນາະທຸກຄົນເນາະ, ຖ້າວ່າເຮົາຈຽວໜ້າໄດ້ຫັ້ນນະ ຫຼືວ່າຈຽວນ້ຳຕານໄດ້ຫັ້ນນະ ກໍຖືວ່າໂອເຄ. ແຕ່ສຳລັບລົດຊາດແລ້ວ ເຮົາກໍສາມາດປຸງຕາມໃຈມັກຂອງເຮົາໄດ້ເລີຍ. ແລ້ວລະເດີ ເມນູຂົ້ວໝີ່ຂອງເຮົາ, ມາໆໆ ມາກິນນຳກັນເດີທຸກຄົນເດີ.